ສະບາຍດີ ສະບາຍດີ ສະຫວັດດີພີ່ໆ FC ເບິດທຸກຄົນເດີ້. ສະບາຍດີກັນຕອນແລງທຸກຄົນ. ນະຕອນທີ່ນ້ອງລີເອງຖ່າຍຄລິບວິດີໂອນີ້ຢູ່ກໍຄືຕອນ 3 ທຸ່ມເນາະ ແລະພີ່ໆ FC ທາງບ້ານຮັບຊົມຄລິບວິດີໂອນີ້ກັນຕອນຈັກໂມງ ຄອມເມັນບອກນ້ອງລີໄດ້ເດີ້ທຸກຄົນ. ສຳລັບຄລິບວິດີໂອນີ້ເນາະ ນ້ອງລີເອງບໍ່ໄດ້ເອົາຄລິບອີ່ຫຍັງມານຳສະເໜີເນາະທຸກຄົນ ກະມີແຕ່ຊິມາແຈ້ງຂ່າວເນາະ ມາເລົ່າໃຫ້ຟັງຊະ ບໍ່ແມ່ນຂ່າວດອກເນາະ ມາເລົ່າໃຫ້ພີ່ໆ FC ທີ່ຕິດຕາມຟັງເນາະ ເພາະວ່ານ້ອງລີເອງໄດ້ບອກໄປຊ່ວງຕອນທີ່ນ້ອງລີເອງນຳສະເໜີຄລິບສົງການເນາະທຸກຄົນ ວ່າຫຼັງສົງການນ້ອງລີເອງມີເລື່ອງຊິບອກຊີ້ນະເນາະ. ແລ້ວນ້ອງລີເອງກໍຕັ້ງໃຈວ່າຊິເຮັດຄລິບສົງການຄັກໆເນາະທຸກຄົນ ແຕ່ມັນກະເກີດຫຼາຍເລື່ອງລາວຂຶ້ນໃນຊ່ວງນັ້ນເນາະ ກໍເລີຍເຮັດໃຫ້ນ້ອງລີເອງມິດໄປ 5 ມື້ 6 ມື້ ເກືອບອາທິດໜຶ່ງເນາະ ທີ່ບໍ່ໄດ້ລົງຄລິບທຸກຄົນ. ເຊິ່ງນ້ອງລີເອງເຊື່ອວ່າມີຫຼາຍຄົນເນາະທີ່ສົງໄສວ່ານ້ອງລີເອງໄປໃສ ແລ້ວກະຄືບໍ່ລົງຄລິບຊີ້ນະເນາະ ເຊິ່ງຄລິບວິດີໂອນີ້ນ້ອງລີເອງຊິມາບອກເນາະທຸກຄົນ ແລະຄລິບນີ້ກະແປກຫູແປກຕາໜ້ອຍໜຶ່ງເນາະທຸກຄົນ ເພາະວ່ານ້ອງລີເອງບໍ່ໄດ້ຖ່າຍຢູ່ບ່ອນເກົ່າເນາະ. ນ້ອງລີເອງຊິບອກເລີຍເດີ້ເນາະ ນ້ອງລີໄດ້ຍ້າຍອອກມາຢູ່ດ້ວຍຕົວເອງແລ້ວເນາະທຸກຄົນ. ແຕ່ກ່ອນເນາະ ນ້ອງລີເອງເລີ່ມແລກເລີຍເນາະ ບ້ານຂອງນ້ອງລີນະຢູ່ລ້ອງຊານເນາະທຸກຄົນ ເລີ່ມແລກເລີຍ ກ່ອນທີ່ນ້ອງລີເອງຊິຍ້າຍມາຢູ່ວຽງຈັນແບບເປັນປົກກະຕິ ກໍຄືມາຢູ່ນຳແມ່ວັນໃໝ່ເນາະ ເພາະວ່າແມ່ວັນໃໝ່ເພິ່ນຖືພາວັນໃໝ່ຫັ້ນນະ ແລ້ວບັດທີນີ້ໄປມາບໍ່ສະດວກ ແລ້ວກະຢ້ານເນາະ ເພາະວ່າພໍ່ຂອງວັນໃໝ່ຫັ້ນເພິ່ນເປັນຄົນທີ່ເຮັດວຽກນະ ໄປຕັ້ງແຕ່ຕອນ 5 ໂມງ 6 ໂມງເຊົ້າເນາະ ແລ້ວເລີກມາອີກເທື່ອໜຶ່ງກໍຄື 4-5 ທຸ່ມຊີ້ນະ ເພິ່ນເປັນເທຣນເນີເນາະ ຊຶ່ງໄລຍະທາງມັນໃຊ້ເວລາໃນການເດີນທາງຫັ້ນໄກທຸກຄົນ ມັນບໍ່ແມ່ນວ່າເລີກວຽກເດິກດອກ ໄປວຽກເຊົ້າດອກເນາະ ເຮົາຕ້ອງໄດ້ເຜື່ອເວລາເນາະ ເພາະວ່າເພິ່ນ ບ່ອນເຮັດວຽກຫ່າງໄກຈາກເຮືອນປະມານ 25 ກິໂລເນາະທຸກຄົນ. ນັ້ນຄືສາເຫດທຳອິດທີ່ເຮັດໃຫ້ນ້ອງລີເອງໄດ້ຍ້າຍມາຢູ່ນຳແມ່ວັນໃໝ່ຢູ່ວຽງຈັນເນາະ. ແລ້ວບັດທີນີ້ຢູ່ໄປຢູ່ມາເນາະ ລະນ້ອງລີເອງກະຄິດຢາກຮຽນຕໍ່ຊີ້ນະທຸກຄົນ. ແລ້ວປັດຈຸບັນນີ້ເນາະ ນ້ອງລີເອງກະຮຽນຕໍ່ຢູ່ທີ່ມະຫາໄລລາວເມກາເນາະທຸກຄົນ ຢູ່ທີ່ວຽງຈັນນີ້ເນາະ. ລະຢູ່ມາຊ່ວງນີ້ເນາະທຸກຄົນ ນ້ອງລີເອງກະເລີຍ ບໍ່ແມ່ນຊ່ວງນີ້ດອກ ນ້ອງລີເອງກະຄິດມາດົນແລ້ວເນາະວ່າ ນ້ອງລີເອງຢາກຍ້າຍມາຢູ່ຄົນດຽວລອງເບິ່ງຊີ້ນະເນາະ ເພາະວ່າຕັ້ງແຕ່ນ້ອຍມານ້ອງລີເອງມີເອື້ອຍມີອ້າຍຄອຍຊັບພອດຕະຫຼອດຊີ້ນະ ດ້ວຍຄວາມທີ່ນ້ອງລີເອງຫ່າງຈາກເອື້ອຍອ້າຍຄ່ອນຂ້າງຫຼາຍຊີ້ນະເນາະ ເວລາເຮັດອີ່ຫຍັງໄປໃສຊີ້ກະຊິມີອ້າຍເອື້ອຍຄອຍຊັບພອດຕະຫຼອດທຸກຢ່າງທຸກເລື່ອງເລີຍຊີ້ນະເນາະທຸກຄົນ. ແລະນ້ອງລີເອງຮູ້ສຶກວ່າຢາກລອງ ຄວາມຈິງນ້ອງລີເອງກະຮັບຜິດຊອບຊີວິດຂອງຕົວເອງໄດ້ມາດົນເຕີບແລ້ວເນາະ ຕັ້ງແຕ່ອາຍຸ 19 ປີເນາະທຸກຄົນ ທີ່ແບບບໍ່ໄດ້ຂໍເງິນແມ່ ຂໍເງິນພໍ່ອີ່ຫຍັງເລີຍຊີ້ນະເນາະ ແຕ່ກະຍັງບໍ່ໄດ້ຮັບຜິດຊອບແບບ 100% ຊີ້ນະເນາະ. ແລະອີກເຫດຜົນຫຼັກໆ ອັນນີ້ເຫດຜົນລອງເນາະທຸກຄົນ ທີ່ນ້ອງລີເອງຢາກລອງມາຢູ່ດ້ວຍຕົວເອງເນາະ ເຫດຜົນຫຼັກໆກະຄື ຈາກເຮືອນແມ່ວັນໃໝ່ມາຫາໂຮງຮຽນຫັ້ນນະ ມັນໃຊ້ໄລຍະເວລາໃນການເດີນທາງແບບດົນແຮງເນາະ 19 ກິໂລທຸກຄົນ. ນ້ອງລີເອງຕ້ອງໄດ້ຕື່ນຕີ 5 ທຸກໆມື້ເລີຍເນາະ ເພື່ອທີ່ຊິມາຕຽມຕົວເດີນທາງຈາກເຮືອນແມ່ວັນໃໝ່ມາຫາໂຮງຮຽນ. ນີ້ດ້ວຍຄວາມທີ່ໄລຍະທາງມັນໄກເນາະ ເວລານ້ອງລີເອງທ່ຽວຊີ້ນະ ມັນກະເປັນ 30 ກວ່າໂລຕໍ່ມື້ເນາະທຸກຄົນ 30 ເກືອບ 40 ກິໂລຕໍ່ມື້ຊີ້ນະເນາະ ແລະກະເລີຍເຮັດໃຫ້ນ້ອງລີເອງຜູ້ທີ່ເຈັບຫຼັງຢູ່ແລ້ວຊີ້ນະ ມັນເມື່ອຍແຮງໆເລີຍທຸກຄົນ ມັນເມື່ອຍຂະໜາດເລີຍ ຈົນເຮັດໃຫ້ທຸກຄົນສັງເກດເນາະ ຖ້າຜູ້ໃດຕິດຕາມ ຊິສັງເກດເຫັນວ່ານ້ອງລີເອງບໍ່ຄ່ອຍລົງຄລິບເນາະ ເນື່ອງຈາກວ່ານ້ອງລີເອງຮຽນຫັ້ນນະ ຄວາມເມື່ອຍຈາກການຮຽນຫັ້ນນະ ສັກປະມານ 20% ແລ້ວເມື່ອຍຈາກການຂັບລົດ ນັ່ງລົດຫັ້ນປະມານ 80% ທຸກຄົນເນາະ. ກະເລີຍວ່າ ໂອເຄ ຕັດສິນໃຈຍ້າຍອອກມາຢູ່ພີ້ເນາະ. ແລ້ວບ່ອນທີ່ນ້ອງລີເອງຢູ່ນີ້ນະ ກະຫ່າງຈາກໂຮງຮຽນແຄ່ແບບ 3 ກິໂລຊີ້ນະເນາະທຸກຄົນ. ມັນກະຖືວ່າເຮັດໃຫ້ນ້ອງລີເອງບໍ່ເມື່ອຍເນາະ, ມີເວລາໃນການຖ່າຍຄລິບຫຼາຍຂຶ້ນ, ມີເວລາໃນການເຮັດນູ້ນນັ້ນນີ້ຫຼາຍຂຶ້ນຊີ້ນະເນາະທຸກຄົນ. ກໍເລີຍວ່າຍ້າຍເນາະ. ນ້ອງລິເອງມານອນຢູ່ນີ້ກໍຄືມື້ທີສາມແລ້ວເນາະ ຮູ້ສຶກວ່າໂອເຄ ທຸກຢ່າງໂອເຄເບິດລະເນາະທຸກຄົນເນາະ. ແລ້ວດຽວນ້ອງລິເອງຊິມາຣີວິວໃຫ້ເບິ່ງທຸກຄົນເນາະ ວ່າຫ້ອງມັນເປັນແນວໃດ. ສຳລັບຄ່າໃຊ້ຈ່າຍໃນການເຊົ່າຫ້ອງ ມັນບໍ່ແມ່ນອາພາດເມັນເດີທຸກຄົນ ຢູ່ທາງຝັ່ງລາວເຮົານີ້ນະ ຊິເອີ້ນວ່າຫ້ອງແຖວເນາະທຸກຄົນເນາະ. ແຕ່ວ່າຫ້ອງແຖວຢູ່ບ່ອນນີ້ນະ ນ້ອງລິເອງຮູ້ສຶກວ່າຕ່າງຈາກບ່ອນອື່ນເນາະທຸກຄົນ. ນ້ອງລິຫັ້ນນະ ລອງໄປຊອກຫ້ອງແຖວທຸກຄົນ ຈຶ່ງຮູ້ວ່າ ອໍ ຄືແບບຫ້ອງແຖວຫັ້ນນະ ມັນເປັນທີ່ຕ້ອງການສຳລັບຄົນທີ່ມາຈາກຕ່າງແຂວງ ມາຈາກຕ່າງຈັງຫວັດສຸດໆເລີຍທຸກຄົນເນາະ. ແລ້ວລາຄາເນາະ ລືມບອກລາຄາ ລາຄາກໍຄື 2,000 ບາດຕໍ່ເດືອນທຸກຄົນ. 2,000 ບາດກໍຄືເປັນຫ້ອງສະຕູດິໂອເດີ ບໍ່ໄດ້ມີອີ່ຫຍັງໃຫ້ເລີຍເນາະ. ສຳລັບຫ້ອງຂອງນ້ອງລິຢູ່ກໍຄືເພິ່ນມີຕູ້ຊັກຜ້າໃຫ້ເຄື່ອງດຽວເນາະທຸກຄົນເນາະ. ແລະໂຊກດີກໍຄືມັນເປັນຫ້ອງແຖວທີ່ຫາກັນແລ້ວໃໝ່ໆເນາະທຸກຄົນເນາະ ຍັງບໍ່ມີຜູ້ໃດມາຢູ່ເນາະທຸກຄົນເນາະ. ຄວາມຈິງຫັ້ນ ເຈົ້າຂອງຫ້ອງແຖວນີ້ນະ ເພິ່ນມີຫ້ອງແຖວມາກ່ອນໜ້ານີ້ແລ້ວເນາະ ແລ້ວເພິ່ນຫາກໍມາສ້າງໂຕນີ້ຕໍ່ຈາກໂຕນີ້ນີ້ ເຮັດຈັ່ງຊີ້ນະ. ກໍເລີຍວ່າໂຊກດີໄປເນາະທຸກຄົນ. ດຽວ ແລ້ວພີ່ໆ FC ຄິດວ່າລາຄາເປັນແນວໃດເນາະ ລາຄາແພງຫຼືບໍ່ແພງເນາະ? ຖ້າຄິດເປັນເງິນໄທເນຍ ຊິຕົກຢູ່ 2,000 ບາດເນາະທຸກຄົນ. ດຽວນ້ອງລິເອງຊິມາຣີວິວໃຫ້ເບິ່ງເນາະ ບໍ່ຂໍຖ່າຍນອກຫ້ອງເນາະ ເລື່ອງຖ່າຍນອກຫ້ອງອັນນັ້ນ ນ້ອງລິເອງຂໍຄິດເບິ່ງກ່ອນ ຄິດດີໆ ຄິດຫຼາຍໆເບິ່ງອີກກ່ອນເດີທຸກຄົນ. ເພາະວ່າຫຍັງ? ເພາະວ່ານ້ອງລິເອງຢ້ານເນາະ ຢ້ານທຸກຄົນ ເພາະວ່າຄົນທີ່ເບິ່ງຄລິບນີ້ນະ ຊິມີຄົນລາວ ຄົນຈັ່ງໃດກໍມີຊີ້ນະເນາະທຸກຄົນ. ນ້ອງລິເອງກໍເລີຍວ່າຢ້ານເນາະ ບໍ່ໄດ້ຢ້ານຜີ ຢ້ານຄົນເນາະ. ນ້ອງລິເອງເປັນຄົນທີ່ຢ້ານຄົນສຸດໆເລີຍ ເພາະວ່າຢູ່ຄົນດຽວຊີ້ນະເນາະ. ເວລາຄ່ຳປຶບມາແນວນີ້ ນ້ອງລິເອງກະຊິປິດປະຕູເລີຍ. ແຕ່ວ່າໂຊກດີທຸກຄົນ ເຈົ້າຂອງຫ້ອງແຖວນີ້ນະ ເພິ່ນເປັນຄົນທີ່ນ້ອງລິເອງຕາມຫາ ເລື່ອງນິໄສຫັ້ນນະ ເປັນຄົນທີ່ນ້ອງລິເອງຕາມຫາເນາະ. ຖ້າຫາກນ້ອງລິເອງຊິເຊົ່າອາພາດເມັນ ເຊົ່າຫ້ອງແຖວຊີ້ນະ ນ້ອງລິເອງຢາກໄດ້ແບບນີ້ເລີຍ ກໍຄືເຈົ້າຂອງຫ້ອງແຖວເນາະ ເພິ່ນຊິບໍ່ໃຫ້ຊຸມແຊວເນາະ ຊຸມແຊວໄດ້ ແຕ່ວ່າໃຫ້ມີກຳນົດ ໃຫ້ມີໂມງເນາະ. ຖ້າຫາກເຕືອນແລ້ວສອງສາມເທື່ອ ມັນລົບກວນຄົນລອບຂ້າງຫຼາຍຊີ້ນະ ເພິ່ນກະຊິໃຫ້ອອກເລີຍຊີ້ນະເນາະທຸກຄົນ. ແລ້ວຕໍ່ມາກໍຄືຮັກສາຄວາມສະອາດຊ່ວຍກັນເນາະ. ແລ້ວຕໍ່ມາກໍຄືຄົນທີ່ມັກກິນກະທ່ອມຊີ້ນະເນາະ ໄວລຸ້ນຢູ່ທາງຝັ່ງລາວເຮົາກຳລັງລະບາດຫຼາຍ ອັນນີ້ເພິ່ນກະບໍ່ເອົາເນາະທຸກຄົນ. ເພິ່ນບອກວ່າເພິ່ນຄັດຄົນແທ້ໆ ຊິຢູ່ໄດ້ຕ້ອງແມ່ນຄົນທີ່ມີລະບຽບໃນການຮັກສາຄວາມສະອາດ ແລະກະບໍ່ວົນແຊວຜູ້ອື່ນເກີນໄປຊີ້ນະເນາະ. ນ້ອງລິເອງກະມັກເນາະທຸກຄົນ ເພາະວ່ານ້ອງລິເອງໄປຊອກເບິ່ງຫຼາຍບ່ອນມາລະ ມັນບໍ່ມີບ່ອນໃດທີ່ແບບຕອບໂຈດເລີຍເນາະ ໃນລາຄາຍ່ອມເຍົາສ່ຳນີ້ຊີ້ນະເນາະທຸກຄົນ. ໂອເຄ ດຽວຊິໃຫ້ເບິ່ງເນາະທຸກຄົນເນາະ. ອັນນີ້ກໍຄືປະຕູທາງເຂົ້າໜ້າຫ້ອງເລີຍເນາະທຸກຄົນ. ສຳລັບເລື່ອງຄ່ານ້ຳຄ່າໄຟ ເພິ່ນໃຫ້ຈ່າຍຫ້ອງໃຜຫ້ອງລາວເນາະ ເພິ່ນຊິເຮັດກອງເຕີແບບນີ້ແຍກໃຫ້ເນາະທຸກຄົນເນາະ. ໃຊ້ຫຼາຍກະຈ່າຍຫຼາຍເນາະ ເລື່ອງຄ່ານ້ຳຄ່າໄຟແມ່ນຈ່າຍເອງ. ສຳລັບລັອກປະຕູກະຊິເປັນປະມານນີ້ເນາະທຸກຄົນເນາະ ກະຖືວ່າໂອເຄຢູ່ເນາະ. ນີ້ ມັນເປັນຫ້ອງສະຕູດິໂອທີ່ບໍ່ມີອີ່ຫຍັງເລີຍເດີທຸກຄົນ. ທຸກຢ່າງແມ່ນເຮົາຕ້ອງໄດ້ເອົາເຂົ້າມາເອງເນາະ. ສຳລັບປະຕູປ່ອງຢ້ຽມເພິ່ນກະເຮັດກັນຂະໂມຍແບບນີ້ໃຫ້ເນາະທຸກຄົນ ກະຖືວ່າໂອເຄ. ອັນນີ້ນ້ອງລິເອງກະມັກເນາະ ມີພັດລົມໃຫ້ເນາະ. ອັນນີ້ເປັນບ່ອນໄວ້ເກີບຂອງນ້ອງລິເອງ. ອັນນີ້ແມ່ນເຮົາເອົາມາເອງເດີທຸກຄົນ. ແລ້ວກະຊິເປັນລົດ ອັນນີ້ເປັນລົດໄຟຟ້າຂອງນ້ອງລິເອງເນາະທຸກຄົນ. ຕໍ່ຈາກນີ້ກະຊິຂໍໃຊ້ລົດໄຟຟ້າໃນການທ່ຽວໂຮງຮຽນເອົາຊະເນາະ. ສາກໄວ້ກາງຄືນ ຕອນສວຍກະໄປຂີ່ກະໂອເຄຢູ່ເນາະ ເພາະວ່ານ້ຳມັນມັນຍາກນະທຸກຄົນ. ຊອກໃສ່ນ້ຳມັນກະຍາກໆເນາະ. ອັນນີ້ຫ້ອຍມາລອງຕອງແຕງນີ້ນ້ອງລິເອງຊື້ມາໃສ່ເອງເນາະ. ນີ້ເຄື່ອງມີແຕ່ສ່ຳນີ້ເນາະ. ມື້ຊ່ວງນີ້ນະມີແຕ່ສ່ຳນີ້ເນາະ. ອັນນີ້ນ້ອງລີເອງກະຊື້ມາແຕ່ງເອງເນາະ ອັນລະ 20 ບາດນີ້ ຊື້ມາແຕ່ງເອງ ຊື້ມາແຕ່ງເອງເນາະທຸກຄົນ. ອັນນີ້ຈະເປັນຫ້ອງແບບຫ້ອງໂຖງ ຫ້ອງຮັບແຂກຫັ້ນລະເນາະທຸກຄົນ. ນີ້ເວລາແມ່ມາ ເວລາເອື້ອຍມາ ນ້ອງລີເອງກະຊິເອົາເຄື່ອງເພິ່ນໄວ້ນີ້ເນາະ. ແລ້ວກະນີ້ມັນຊິຍາວເປັນແນວນີ້ທຸກຄົນ ນີ້ເນາະ. ອັນນີ້ເປັນຫ້ອງໂຖງ ແລ້ວກະຍ່າງມາກະຊິເປັນຫ້ອງນອນເນາະ. ນີ້ເຂົາເຈົ້າຊິມີແຕ່ຕູ້ຊັກຜ້າໃຫ້ເຄື່ອງດຽວເນາະທຸກຄົນເນາະ ຕູ້ຊັກຜ້າໃຫ້ເຄື່ອງດຽວ. ດຽວຂໍອະນຸຍາດຖ່າຍຫ້ອງນອນໃຫ້ເບິ່ງໜ້ອຍໜຶ່ງເນາະທຸກຄົນ. ນີ້ ອັນນີ້ກໍຄືຫ້ອງນອນເນາະ ເຄື່ອງທຸກຢ່າງກໍຄືເຮົາເອົາມາເອງເບິດເດີທຸກຄົນ. ອັນນີ້ກໍໂຕະເອົາມາເອງ ຕັ່ງເອົາມາເອງເນາະ. ອັນນີ້ເປັນເຄື່ອງໃຊ້ຂອງນ້ອງລີເອງເນາະ. ເຂົາເຈົ້າກໍຊິມີພັດລົມໃຫ້ເນາະ ມີພັດລົມໃຫ້. ອັນນີ້ເອົາມາເອງ ຊື້ແຕ່ງເອງ ເຄື່ອງສ່ວນຕົວເອງເນາະ. ຫ້ອງນອນນີ້ມັນບໍ່ໄດ້ໃຫຍ່ເດີທຸກຄົນ ມັນບໍ່ໄດ້ໃຫຍ່ຫຼາຍເນາະ ນ້ອຍໆຊະ ສອງຄົນພໍດີຢູ່ເນາະ ສຳລັບຫ້ອງນອນ. ນີ້ມີແອໃຫ້ເດີທຸກຄົນ ສຳລັບບ່ອນນອນ. ນີ້ຊ່ວງນີ້ຍັງນອນອັນນີ້ຢູ່ເດີທຸກຄົນເນາະ ເພາະວ່າອັນໝໍບອກວ່າໃຫ້ນ້ອງລີເອງບໍ່ຕ້ອງນອນໂຊຟາເດີວ່າຊັ້ນ ຖ້າຫາກເຈັບແອວຫັ້ນນະ ໃຫ້ນອນອັນແຂງໆ ກໍບໍ່ແຂງເກີນໄປ ແລ້ວກໍບໍ່ນຸ້ມເກີນໄປເນາະ. ນ້ອງລີເອງກໍເລີຍໄດ້ນອນແບບນີ້ເນາະ ນອນພື້ນ. ຍັງບໍ່ໄດ້ມີແຜນວ່າຊິຊື້ຕຽງເທື່ອນະຊ່ວງນີ້ເນາະທຸກຄົນ. ນີ້ຫ້ອງກໍຖືວ່າໂອເຄເນາະທຸກຄົນເນາະ. ອັນນີ້ເປັນຕູ້ຊັກຜ້າທີ່ເຂົາເຈົ້າມີໃຫ້ເນາະ. ນີ້ຕໍ່ຈາກຫ້ອງນອນມາກະຊິເປັນຫ້ອງນ້ຳເນາະທຸກຄົນເນາະ. ຫ້ອງນ້ຳກະບໍ່ໄດ້ໃຫຍ່ ຂໍອະນຸຍາດຖ່າຍຫ້ອງນ້ຳໃຫ້ເບິ່ງທຸກຄົນ. ນີ້ຫ້ອງນ້ຳກະບໍ່ໄດ້ໃຫຍ່ເນາະ ພໍແຕ່ໃຊ້ ພໍແຕ່ອາບເນາະທຸກຄົນເນາະ ແລ້ວກະທຳທຸລະສ່ວນຕົວ ແລ້ວກະຊິມີຫ້ອງບ່ອນແຕ່ງກິນເນາະ ບໍ່ແມ່ນຫ້ອງ ມີຫຼັງບ້ານວ່າຊັ້ນຊະ. ນີ້ລັອກອັນນີ້ກະຖືວ່າໂອເຄຢູ່ເນາະທຸກຄົນ ເວລາຜູ້ຍິງຢູ່ຄົນດຽວເນາະ ກະຖືວ່ານ້ອງລີເອງຄິດວ່າໂອເຄລະ ໃນລາຄາສ່ຳນີ້ເນາະ. ນີ້ ສຳລັບທາງຫຼັງ ອັນນີ້ເປັນທາງຫຼັງເດີທຸກຄົນ ທີ່ເຂົາເຈົ້າໄວ້ໃຫ້ໃຊ້ແຕ່ງກິນເນາະ. ອັນນີ້ມັນເປັນພື້ນທີ່ບໍ່ໄດ້ປູກະເບື້ອງເນາະທຸກຄົນ. ແລ້ວນ້ອງລີເອງ ເວລາຊັກຜ້າກະຊິເອົາທໍ່ຕົວນີ້ອອກໄປເນາະ ກະຊິເຫັນທັງປຽກແລະກະຂາວ. ແລ້ວນ້ອງລີເອງກະຊິຕາກຜ້າຢູ່ດ້ານຫຼັງນີ້ເນາະ. ນີ້ ມີບ່ອນລ້າງຖ້ວຍ. ນີ້ ສຳລັບດ້ານຫຼັງກະຊິປະມານນີ້ເນາະ. ອັນນີ້ຊິເປັນຂັ້ນຫ້ອງແລ້ວເດີທຸກຄົນ ຂັ້ນຫ້ອງແລ້ວເນາະ. ອັນນັ້ນກະຕໍ່ໄປຫັ້ນກະຊິເປັນຫ້ອງເຂົາເຈົ້າເນາະ. ດ້ານຫຼັງເພິ່ນກະຊິມີກັນຂະໂມຍໃຫ້ແບບນີ້ເນາະທຸກຄົນເນາະ. ອັນນີ້ແມ່ນຊື້ມາໃຊ້ເອງເນາະ ເພາະວ່ານ້ອງລີເອງ ເວລາທຳທຸລະສ່ວນຕົວກະບໍ່ຢາກໃຫ້ຜູ້ໃດເຫັນຊີ້ນະເນາະ. ອັນນີ້ຊື້ມາເອງເດ້ນີ້ນະ ຊື້ມາເອງເນາະ ມີແຕ່ໝີ່ ຍັງບໍ່ທັນມີແຜນທີ່ຊິແຕ່ງກິນເທື່ອເນາະ. ສຳລັບດ້ານຫຼັງກະຊິເປັນບ້ານຄົນເນາະ ເປັນບ້ານຄົນ. ແຖວນີ້ບໍ່ປ່ຽວເນາະ ແຖວນີ້ເປັນບ່ອນທີ່ບໍ່ປ່ຽວ. ເປັນຈັ່ງໃດ ພີ່ໆ FC ພີ່ໆ FC ຄິດວ່າລາຄາຖືກ ຫຼື ລາຄາແພງເນາະ ຄອມເມັນບອກນ້ອງລີແດ່ເນາະ. ເພາະວ່າມີແຕ່ຫ້ອງຊື່ໆເລີຍເນາະທຸກຄົນ ມີແຕ່ຫ້ອງ ມີພັດລົມ ມີແອ ມີຕູ້ຊັກຜ້າເນາະ. ສຳລັບເຄື່ອງໃຊ້ອື່ນໆ ທຸກຢ່າງແມ່ນເຮົາເອົາມາເອງເນາະທຸກຄົນເນາະ. ສຳລັບນ້ອງລີເອງ ເລື່ອງທີ່ແບບເປັນຫ້ອງສະຕູດິໂອກະຖືວ່າໂອເຄເນາະທຸກຄົນເນາະ. ຂໍແຕ່ແບບວ່າຢູ່ແລ້ວສະຫງົບ ເຈົ້າຂອງຫ້ອງແຖວເອົາໃຈໃສ່ໃນການເບິ່ງລູກຄ້າເນາະ ແລ້ວກະຄົນລອບຂ້າງບໍ່ຊຸມແຊວເກີນໄປ ແລ້ວກະຄົນລອບຂ້າງ ເຈົ້າຂອງຫ້ອງແຖວເນັ້ນເລື່ອງຄວາມສະອາດ. ອັນນີ້ຄືປັດໄຈຫຼັກໆທີ່ນ້ອງລີເອງເລືອກມາຢູ່ເນາະ ເພາະວ່ານ້ອງລີເອງເປັນຜູ້ຍິງທີ່ຢູ່ຄົນດຽວເດ້ເນາະ ບໍ່ຢາກຢູ່ບ່ອນທີ່ເຂົາເຈົ້າຊຸມແຊວແຮງໆຊີ້ນະເນາະ ມັນຢາກພັກຜ່ອນ. ນ້ອງລີເອງເປັນຄົນມັກ ນອນເນາະ ຖ້າຕອນເດິກມາກໍຄືຢາກນອນຊີ້ນະທຸກຄົນ ບໍ່ຢາກໄດ້ຍິນສຽງລົບກວນເນາະ ແລ້ວກະສົ່ງຜົນກະທົບຕໍ່ວຽກຂອງນ້ອງລິເອງເນາະ. ຖ້າຫາກຂ້າງຫ້ອງເຂົາເຈົ້າເປີດເພງສຽງດັງ ໂດຍທີ່ເຈົ້າຂອງຫ້ອງກະຄິດວ່າມັນເປັນສິ່ງທີ່ໂອເຄຊີ້ນະ ມັນກະເປັນຜົນກະທົບຕໍ່ນ້ອງລິເອງທີ່ບໍ່ໄດ້ຖ່າຍຄລິບເນາະ. ນີ້ຄືເຫດຜົນຫຼັກໆທີ່ນ້ອງລິເອງເລືອກມາຢູ່ນີ້ເນາະ. ກ່ອນທີ່ຊິມາຢູ່ເນາະ ນ້ອງລິເອງກະລອງຖ່າຍວິດີໂອໃຫ້ຄອບຄົວເບິ່ງເນາະ ຄອບຄົວທຸກຄົນບອກເປັນສຽງດຽວກັນວ່າໂອເຄເນາະທຸກຄົນ ເພາະວ່າເຮືອນຂອງເຈົ້າຂອງຫ້ອງແຖວເພິ່ນກະຢູ່ຕໍ່ໜ້າຫ້ອງແຖວນີ້ນະທຸກຄົນ. ເວລາມີບັນຫາເນາະ ນ້ອງລິເອງສາມາດຕິດຕໍ່ເພິ່ນໄດ້ 24 ຊົ່ວໂມງເລີຍຊີ້ນະເນາະ. ເພິ່ນເປັນຄຸນແມ່ເນາະ ເຈົ້າຂອງນີ້ນະ ເພິ່ນເປັນຄຸນແມ່ໄວປະມານສ່ຳແມ່ຂອງນ້ອງລິເລີຍເນາະ. ເພິ່ນເວົ້າດີເວົ້າມ່ວນເນາະ ເວລານ້ອງລິເອງມີບັນຫາຊີ້ ນ້ອງລິເອງກະໂທໄປຫາເພິ່ນ ເພິ່ນກະຮັບເລີຍຕະຫຼອດຊີ້ນະເນາະທຸກຄົນເນາະ. ລະກ່ອນທີ່ຊິມາຢູ່ ນ້ອງລິເອງກະໄດ້ຖາມຜູ້ໜຶ່ງເນາະ ເພິ່ນເປັນຄົນໄທທຸກຄົນ ເພິ່ນກະມາຢູ່ນີ້ເນາະ ປ້າຍລົດກະຄືມາຈາກກຸງເທບມະຫານະຄອນເນາະທຸກຄົນ. ເພິ່ນໜ້າຈະທຳງານຢູ່ແຖວນີ້ຫຼືອີ່ຫຍັງກະຕາມ ນ້ອງລິເອງກະບໍ່ໄດ້ຖາມລາຍລະອຽດເນາະ. ມີແຕ່ມື້ນັ້ນນ້ອງລິເອງມາເບິ່ງຫ້ອງເນາະ ແລ້ວເຈົ້າຂອງຫ້ອງແຖວເພິ່ນບໍ່ທັນເນາະ ລະເພິ່ນບອກວ່າໃຫ້ໄປຖາມຫ້ອງນີ້ເດີ ລະຂໍເບິ່ງຫ້ອງເພິ່ນ ລະນ້ອງລິເອງກະເລີຍໄດ້ໄປຂໍເບິ່ງເນາະ ລະເພິ່ນກະເປີດຫ້ອງເພິ່ນໃຫ້ນ້ອງລິເບິ່ງເລີຍເນາະທຸກຄົນ. ຮູ້ສຶກວ່າຄົນທີ່ມາຢູ່ນີ້ກະຄືທຸກຄົນກະຮູ້ສຶກວ່ານິໄສດີເນາະທຸກຄົນເນາະ ກະຖືວ່າໂອເຄຢູ່ເນາະ. ລະກະນ້ອງລິເອງກະຖາມເພິ່ນເນາະ ຜູ້ທີ່ເປີດຫ້ອງໃຫ້ນ້ອງລິເບິ່ງວ່າ ໂອ້ ອ້າຍເປັນຄົນໄທຫວາ ເພາະວ່າເພິ່ນເວົ້າພາສາໄທເນາະ. ໃຊ່ແລ້ວຄັບ ວ່າຊັ້ນເນາະ ຜົມມາທຳງານຢູ່ທີ່ນີ້ເນາະທຸກຄົນ. ກະຈົບກັນເທົ່ານັ້ນ ເພາະວ່າຫ້ອງເຮົາບໍ່ໄດ້ຕິດກັນ ກະເລີຍວ່າບໍ່ໄດ້ລົມກັນຫຼາຍເນາະທຸກຄົນເນາະ. ແລ້ວພີ່ໆ FC ຄິດເຫັນຈັ່ງໃດກັບພາບບັນຍາກາດໂດຍລວມ? ດຽວມື້ໜ້າເນາະ ນ້ອງລິເອງຊິມາຖ່າຍທາງນອກໃຫ້ເບິ່ງເນາະທຸກຄົນ. ດຽວຂໍຄິດເບິ່ງດີໆກ່ອນເນາະທຸກຄົນເນາະ ວ່າມັນໂອເຄບໍ່ ຫຼືທຸກຄົນຄິດວ່າໂອເຄກະຄອມເມັນມາໄດ້ ຫຼືວ່າບໍ່ຖ່າຍກະໄດ້ ບໍ່ເປັນຫຍັງ ເພື່ອຄວາມເປັນສ່ວນຕົວ ແລ້ວກະເພື່ອຄວາມປອດໄພເນາະ. ເພາະວ່າເຜີຍແຜ່ຄລິບອອກໄປ ມັນເປັນທີ່ສາທາລະນະຊີ້ນະເນາະ ໃຜຊິຄິດຈັ່ງໃດເຮົາກະບໍ່ຮູ້ຊີ້ນະເນາະ. ເພາະວ່ານ້ອງລິເອງຄິດວ່າຊິຢູ່ນີ້ດົນ ຢູ່ນີ້ໄປຕະຫຼອດເລີຍຊີ້ນະເນາະທຸກຄົນ ຈົນພຸ້ນລະສ້າງເນື້ອສ້າງຕົວໄດ້ ກະຈຶ່ງຊິຢູ່ບ້ານຂອງຕົວເອງເນາະທຸກຄົນເນາະ. ເພາະວ່າພາບໂດຍລວມ ສິ່ງແວດລ້ອມໂດຍລວມ ຜູ້ຄົນກະຖືວ່າໂອເຄເບິດຊີ້ນະເນາະ ມັນກະໂອເຄທີ່ຊິຢູ່ເນາະ. ແລ້ວມື້ບາດນີ້ທຸກຄົນ ຊິເວົ້າໃຫ້ຟັງເນາະ ຄືນ້ອງລິເອງ ບັດທີນີ້ເນາະ ມາຢູ່ສ່ວນຕົວ ແລ້ວກະໄດ້ຮັບຜິດຊອບ ໄດ້ແກ້ບັນຫາໂດຍຕົວເອງແບບ 100% ແທ້ໆແລ້ວໄດ໋ເນາະ. ແລ້ວມື້ວານນີ້ນ້ອງລິເອງພັດຂີ່ລົດຈັກໄຟຟ້າເນາະທຸກຄົນເນາະ ແລ້ວນ້ອງລິເອງເດີນທາງໄກແດ່ມື້ວານນີ້ນະ ຍ້ອນຄວາມແບບໄປຊື້ເຄື່ອງຊື້ຂອງ ຂົນເຄື່ອງຂົນຂອງເນາະ. ແລ້ວລົດໄຟຟ້ານະ ເຮົາຕ້ອງໄດ້ວາງແຜນລະອຽດທຸກຄົນເນາະ. ຖ້າຜູ້ໃດທີ່ເປັນຄົນໃຈຮ້ອນ ບໍ່ແນະນຳເນາະ ບໍ່ວ່າຊິເປັນລົດໃຫຍ່ຫຼືລົດຈັກເນາະ ລົດມໍເຕີໄຊ ບໍ່ແນະນຳເລີຍທຸກຄົນ. ມື້ວານນີ້ເນາະ ນ້ອງລິເອງ ລົດຈັກໄຟເບິດທຸກຄົນ ແລ້ວພໍແຕ່ຄ່ອຍໆຂີ່ ປ້າ ແລ້ວກະເລີຍຮູ້ວ່າ ໂອ້ ເວລາເຮົາເດືອດຮ້ອນຊີ້ນະ ເຮົາຕ້ອງການຄົນຊ່ວຍເຫຼືອອີ່ຫຼີຊີ້ນະ ແລ້ວກະມີຄົນມາຊ່ວຍນ້ອງລິເອງອີ່ຫຼີທຸກຄົນເນາະ. ຄົນລາວເຮົາກະບໍ່ໄດ້ແລ້ງນ້ຳໃຈເດ້ທຸກຄົນ ນ້ອງລິເອງບອກເລີຍເນາະ. ມື້ວານນີ້ມີສອງຄົນ ຜູ້ຊາຍສອງຄົນເນາະ ເພິ່ນຊ່ວຍນ້ອງລິທຸກຄົນ. ຜູ້ທຳອິດເນາະ ເພິ່ນເຫັນນ້ອງລິເອງຂີ່ຊ້າເນາະ ຂີ່ແບບຊ້າຫັ້ນນະເນາະ ເພິ່ນກະເລີຍຄິດວ່ານ້ອງລິຫັ້ນນະຕີນລົດຮົ່ວເນາະ ເພິ່ນກະເລີຍມາຖາມວ່າ ຕີນລົດຮົ່ວຫວາ ວ່າຊັ້ນ. ນ້ອງລິເອງວ່າ ບໍ່. ໂອ້ ລົດເຈົ້າເປັນລົດໄຟຟ້າຫວາ ວ່າຊັ້ນ. ເຮົາວ່າ ແມ່ນ ລົດ ນ້ອງລິເອງວ່າ ແມ່ນເນາະ ລົດເຮົາອັນໄຟເບິດ ວ່າຊັ້ນ. ກະເລີຍວ່າ ຄ່ອຍຂີ່ເມືອ. ແລ້ວເພິ່ນກະວ່າ ໂອ້ ມັນເດິກແລ້ວ ອ້າຍຊິຢັນລົດໄປໃຫ້ເນາະ ແລ້ວກະໄປຂໍຊາກຢູ່ບ່ອນຮ້ານນູ້ນນັ້ນນີ້ເດີ ຊີ້ນະ. ເພິ່ນກະ ປ້າ ທຸກຄົນ ຄືແບບ ຖ້າ ຖ້າຫາກມີຄົນຊ່ວຍໃນຍາມທີ່ເຮົາລຳບາກຊີ້ນະ ມັນ ເຮົາຈື່ແທ້ໆທຸກຄົນ ບໍ່ຮູ້ວ່າຄົນອື່ນເປັນບໍ່ ນ້ອງລີເອງເປັນເນາະ. ລະເພິ່ນກະຢັນລົດຂອງນ້ອງລີເນາະ ມາໄວ້ບ່ອນສາກ ແລະນ້ອງລີເອງກະສາກ. ຕອນນັ້ນນະ ເກືອບທ່ຽງຄືນແລ້ວເດ້ທຸກຄົນເນາະ. ຄືບໍ່ແນະນຳເລີຍສຳລັບຜູ້ໃດທີ່ແບບໄປຟ້າວມາຟ້າວຈັ່ງຊີ້ນະເນາະ ແຕ່ຖ້າວາງແຜນດີກະໂອເຄ ປະຢັດດີເນາະ. ລະນ້ອງລີເອງສາກຢູ່ຫັ້ນປະມານຊົ່ວໂມງໜຶ່ງ ບັດນີ້ ໂອ້ ເດິກເຂົ້າ ເດິກເຂົ້າລະບໍ່ໄຫວເນາະ ຢ້ານ ຢ້ານເດ້ບັດນີ້ນະ. ກະເລີຍຕັດສິນໃຈວ່າອອກຈາກບ່ອນສາກຫັ້ນມາ. ອ້າຍອັນນັ້ນເພິ່ນກະຂອບເນາະ ກະຂອບວ່າ ເອີ ອ້າຍໄປວຽກກ່ອນເດີ. ນ້ອງລີເອງກະຂອບອົກຂອບໃຈເນາະ ຂໍແບບໃຫ້ນ້ຳໃຈເພິ່ນ ເພິ່ນກະບໍ່ເອົາເນາະທຸກຄົນເນາະ. ຂີ່ມາອີກ ບັດນີ້ໃກ້ຊິຮອດລະ ໃກ້ຊິຮອດທີ່ພັກນີ້ລະ ບັດນີ້ແບັດຫັ້ນຄ່ອຍລົງອີກເນາະ ອ່ອນລົງອີກ. ລະມີອ້າຍຜູ້ໜຶ່ງອີກທຸກຄົນ ມີອ້າຍຜູ້ໜຶ່ງອີກ ເພິ່ນມາ ຂີ່ມາເຫັນນ້ອງລີເອງຂີ່ຊ້າເນາະ. ລົດໄຟຟ້ານີ້ຖ້າໄຟອ່ອນແລ້ວມັນຊິຊ້າລົງເລີຍເດີທຸກຄົນເນາະ ຊິຊ້າລົງເລີຍ. ຖ້າໄຟປົກກະຕິຫາເຕັມລະແມ່ນຂີ່ໄວສ່ຳລົດມໍເຕີໄຊທົ່ວໄປ. ບັດທີນີ້ອ້າຍເພິ່ນກະມາຖາມວ່າ ລົດໄຟຟ້າເຈົ້າເບິດ ໄຟໝົດຫວາ ວ່າຊັ້ນ. ນ້ອງລີເອງກະວ່າ ແມ່ນ ຂອງເຮົາໄຟອ່ອນ. ໂອ້ ໃຫ້ອ້າຍອັນ ຢັນໄປໃຫ້ບໍ່ຊີ້ນະ. ຢູ່ລາວເຮົາເວລາລົດມີບັນຫາຊີ້ນະ ຖ້າເປັນລົດມໍເຕີໄຊ ເຂົາເຈົ້າຊິຊ່ວຍໂດຍການຢັນເນາະທຸກຄົນເນາະ ເອົາເທົ້າເຮົານີ້ແຫຼະເນາະ ທັງຂັບແລ້ວກະຢັນໄປ. ແລ້ວນ້ອງລີເອງກະເລີຍວ່າ ເຮົາຊິຮອດແລ້ວເນາະ ອ້າຍຊິໄປກະໄດ້ ຫຼືຊິຊ່ວຍເຮົາກະໄດ້ເນາະ ອີກສັກປະມານກິໂລໜຶ່ງນີ້ແຫຼະ ຖ້າຄ່ອຍຂັບມາກະໄດ້ເນາະ. ອ້າຍເພິ່ນວ່າ ໂອ້ ມັນເດິກແລ້ວ ໃຫ້ອ້າຍຢັນໄປຊ່ວຍຊີ້ນະເນາະ. ແລ້ວເພິ່ນກະຢັນມາໃຫ້ເນາະທຸກຄົນເນາະ ຢັນມາເກືອບຮອດ ໃກ້ໆຊິຮອດທີ່ຢູ່ນີ້ລະເນາະ. ແລ້ວນ້ອງລີເອງກະເລີຍຂໍເພິ່ນວ່າ ເຮົາຮອດແລ້ວເນາະ ເຮົາຮອດແລ້ວ ກະບໍ່ໄດ້ໃຫ້ເພິ່ນມາສົ່ງຮອດນີ້ເນາະ ເພາະວ່ານ້ອງລີເອງບໍ່ຢາກໃຫ້ໃຜຮູ້ທີ່ຢູ່ຊີ້ນະເນາະ. ຮອດແລ້ວວ່າຊັ້ນ ຂອບໃຈເດີ. ກະເລີຍວ່າ ໂອ້ ທຸກຄົນ ນ້ອງລີເອງຮູ້ສຶກວ່າເປັນຄົນທີ່ໂຊກດີຂະໜາດເລີຍ ເວລາມີບັນຫາໜ້ອຍໜຶ່ງຫຼືຫຼາຍຊີ້ນະ ຊິມັກມີຄົນມາຊ່ວຍຕະຫຼອດ ໂດຍທີ່ເຮົາຍັງບໍ່ທັນໄດ້ເອີ່ຍປາກຂໍຊ້ຳຊີ້ນະເນາະທຸກຄົນເນາະ. ກະຂໍຂອບໃຈອ້າຍເພິ່ນຜ່ານຄລິບວິດີໂອນີ້ອີກເທື່ອໜຶ່ງເນາະ ຂໍຂອບໃຈອ້າຍທັງສອງເນາະທຸກຄົນເນາະ. ກະຊິປະມານນີ້ແຫຼະເດີທຸກຄົນເນາະ. ດຽວໄວ້ລອງຄິດອີກກ່ອນ ຊິມາຖ່າຍພາບບັນຍາກາດຢູ່ດ້ານໜ້າດ້ານຫຼັງໃຫ້ເບິ່ງເນາະທຸກຄົນເນາະ. ໂອເຄ ດຽວເຈີກັນຄລິບໜ້າ. ພີ່ໆ FC ຄິດເຫັນຈັ່ງໃດກະຄອມເມັນມາໄດ້ໃນຄລິບນີ້ເນາະ. ໂອເຄ ບາຍບາຍ.